ສວຍ ພ້ອມທີມງານ ເດີນທາງໄປສັງຄະທານເນາະ ຢູ່ທາງບ້ານນາຄຳນ້ອຍເຮົາມື້ນີ້ ມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງ ກິນລົມຊົມວິວມື້ນີ້ເນາະ ບັນຍາກາດສົດໆ ພີ່ນ້ອງ ຕາມທົ່ງໄຮ່ທົ່ງນາເດີ ຫາກໍຮອດພຸ້ນ ກາຍໂພສີແກ້ວມາແລ້ວ. ອ້າວ ມື້ນີ້ມີແຕ່ເຂົ້າທາງນາລະໂອງເຮົາພຸ້ນແຫຼະມື້ນີ້ ກຳລັງມຸ່ງສູ່ໄປພ້ອມກັບສາຍຝົນເນາະ. ປາດໂທ້ ທຳມະຊາດເດີພີ່ນ້ອງເດີ ມື້ນີ້ເດີ ເຂົ້າທາງໂພສີແກ້ວ ບ້ານນາລະໂອງເຮົາ ອັດຄລິບຢູ່ລົດໃຫ້ພີ່ໃຫ້ນ້ອງເບິ່ງງາມໆ. ຍາມວ່າເຊົ້າ ພົບກັບລຸງອີ່ໃຫຍ່ເຮົາ ອີ່ລຸງໃຫຍ່ເຮົາ ເດີນມຸ່ງໜ້າເຂົ້າສູ່ນາລະໂອງແລ້ວ. ຄລິບງາມໆ ພີ່ນ້ອງເຮົາ ມາກັບໂຊເຟີໃຫຍ່ເຮົາມື້ນີ້ ຫົວໜ້າເພິ່ນ ໄປທຳບຸນ ໄປທຳບຸນເດີ ມື້ນີ້ແຂ່ງຟ້າລອຍຝົນໄປພີ່ນ້ອງເຮົາ ລຸງສວຍພ້ອມທີມງານນີ້ ມື້ນີ້ຢຸດບໍ່ໄດ້ມື້ນີ້ ອົດບໍ່ໄດ້ ໄປແລ້ວທຳບຸນມື້ນີ້ເນາະ. ຫາກໍຮອດບ້ານນາລະໂອງເດີ ນີ້ຊິມຸ່ງເຂົ້ານາຄຳແລ້ວ ເດີນທາງໄປກັບໂຊເຟີຕີນຜີເຮົາ. ອ້າວ ມື້ນີ້ມາພົບມາພໍ້ກັບລຸງສວຍອີກແລ້ວເດີ ມື້ນີ້ເດີ ລຸງສວຍຊິໄປພຸ້ນແຫຼະ ໄປສັງຄະທານຢູ່ທີ່ວັດບ້ານນາຄຳນ້ອຍມື້ນີ້ເນາະ ແຂ່ງຟ້າລອຍຝົນມາມື້ນີ້ເດີພີ່ນ້ອງເຮົາ. ອ້າວ ສະບາຍດີເດີພີ່ນ້ອງ ທັງພາຍໃນ ແລະ ຕ່າງປະເທດ ມື້ນີ້ມາພົບມາພໍ້ກັນອີກແລ້ວກັບຫົວໜ້າໃຫຍ່ເຮົານີ້ ເບິ່ງດີກວ່ານີ້. ສະບາຍດີເດີເບິດສູ່ຜູ້ສູ່ຄົນມື້ນີ້ ສະບາຍດີ ມາພ້ອມສາຍຝົນເດີ FC ສູ່ຜູ້ສູ່ຄົນມື້ນີ້ ທີ່ເດີນທາງ ຊິອັດຄລິບໃຫ້ພີ່ໃຫ້ນ້ອງເບິ່ງ ກິນລົມຊົມວິວມື້ນີ້ນະ ພ້ອມທີມງານ ເດີນທາງແລ້ວມື້ນີ້ ຝົນຕົກຟ້າຮ້ອງກໍບໍ່ໄດ້ຢູ່ມື້ນີ້ ຖືວ່າໄປລະມື້ນີ້. ນີ້ໂຊເຟີເຮົາ ໂຊເຟີຕີນຜີ ສະບາຍດີເພິ່ນແດ່ ສະບາຍດີ ຕິດຕາມຮັບຊົມຮັບເບິ່ງເນາະ. ເຈົ້າ ຂອງລຸງສວຍ ລຸງສວຍສຽງດີເດີ ລຸງສວຍຄົນຫຼໍ່. ເຈົ້າ ເຈົ້າ ເຈົ້າ. ມື້ນີ້ຕິດຕາມຊົມນຳກັນພີ່ນ້ອງເຮົາເນາະ ໄປພົບໄປພໍ້ກັນ ໂອ້ ຢູ່ທາງບ້ານນາຄຳນ້ອຍເຮົາພຸ້ນເນາະ. ມີເພິ່ນໃຫ້ ສຸລາເມລະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ຊາວພຸດເຮົາ ກໍຖືວ່າເພິ່ນໃຫ້ສິນເນາະ ຂໍອະນຸຍາດເດີ ຢ່າເດີ ມື້ນີ້ເດີ ສາທຸໂນ ພັນເຕ ສັງໂຄ ໂຫຕຸ ສຽງຢາກລົບກວນແດ່ເດີ ມື້ນີ້ເດີ ສາທຸໂນ ພັນເຕ ສັງໂຄ ຖືວ່າຫຼາຍສົມຄວນ. ຕໍ່ໄປກໍຈະໄດ້ອ່ານ ອັດໃຫ້ພີ່ໃຫ້ນ້ອງເບິ່ງ ໃນນາມເຈົ້າພາບທີ່ໄດ້ສ້າງຕົ້ນເນາະ ຕ່າງປະເທດ ກໍມີແມ່ປ້າພັງທອງ ຈັນຖາວົງ ພ້ອມຄອບຄົວລູກຫຼານ ບ້ານຫາດກ້ຽງ ເມືອງໄຊທານີ ແຂວງກຳແພງນະຄອນ ວຽງຈັນ ພ້ອມກຳສ້າງໜຶ່ງຕົ້ນ ໃຫ້ພີ່ນ້ອງເບິ່ງ ກະມີແມ່ປ້າພັງທອງ ຈັນທະວົງ ນີ້ກະມີຈຳນວນປັດໄຈ 200,000 ກີບ ທ້າວລັດເຊຍ ທາງອາຈານເພິ່ນ ຈັນທະວົງ ສຽງຢາກລົບກວນແດ່ເດີ ນີ້ກະມີປັດໄຈ 150,000 ກີບ ຕໍ່ມາກະນາງເຈັກ ທ້າວສົມພັນ ຈັນທະວົງ ນີ້ກໍມີປັດໄຈ 200,000 ກີບ. ນາງ ປິງມະນີ ນີ້ກໍມີຈຳນວນປັດໄຈ 100,000 ກີບ. ນາງ ລິງ ກໍມີປັດໄຈ 50,000 ກີບ. ທ້າວ ຈຳໂບ້ ກໍມີຈຳນວນປັດໄຈ 300,000 ກີບ ເພື່ອອຸທິດເຖິງດວງວິນຍານຂອງທ່ານ ຄຳແສນ ຈັນທະວົງ. ບັດນີ້ກະຕັ້ງອົກຕັ້ງໃຈຖວາຍທານ ເຈົ້າພາບເຈົ້າສັດທາ ຕັ້ງອົກຕັ້ງໃຈ ຍໍປັດຈຸປັດໄຈໄສຍະທານເດີ. ເປີດພາບມາທາງເຮືອນຄົວ ພະຄະວະໂຕ ອະລະຫະໂຕ ອ້າຍ ມັນເປັນເປື້ອນເປັນເປື້ອນພີ່ນ້ອງ ສຳພຸດທັດສະ ຖືວ່າມື້ນີ້ ປັດສະວາ ນິດສະວາ ບໍ່ມີຮອດບ່ອນສະຖານທີ່ຈອດລົດ ວັດຕະນີທານັງ ອາສາວະ ບ້ານນາຄຳນ້ອຍ FC ສູ່ຄູ່ສູ່ຄົນເນາະ. ມື້ນີ້ກໍຖືວ່າມີການຖວາຍເພນ ລ້ຽງພະມື້ນີ້ ອ້າຍນ້ອງເຮົາ ພາຍໃນ ແລະ ຕ່າງປະເທດ ຕິດຕາມແດ່ເດີພີ່ນ້ອງ ຕິດຕາມ ລົງມານິຍົມຂອງທ່ານ ລຸງສວຍບ້ານນາເຮົາ ທີ່ຈະຖວາຍໃນເວລາ ທາງອາຈານເພິ່ນກຳລັງຖວາຍເພນມື້ນີ້ ກາເລ ຂໍຈົ່ງເປັນອຸປະນິໄສນຳໄປ ມາກໜ້າຫຼາຍຕາ ແມ່ອອກຫຼາຍ ຫຼາຍມຸມ ໃນອະນາຄົດຕະການເບື້ອງໜ້ານັ້ນເຖີນ. ອິມານິ ມະຍັງ ພັນເຕ ພັດຕານິ ກັບປາລຸກຂານິ ປັດຈະຍະທະນານິ ພິກຂຸສັງຄັດສະ ຫຼາຍມຸມແມ່ອອກ ປະຕິຄັນຫາ ຫຼາຍບ້ານ ອັມຫາກັງ ທີຄາລະຕັງ ຫິຕາຍະ ສຸຂາຍະ ຂ້າແຕ່ພະສົງຜູ້ຈະເລີນ ໝູ່ຂ້ານ້ອຍທັງຫຼາຍ ອັດໃຫ້ພີ່ໃຫ້ນ້ອງເບິ່ງ ຂໍນ້ອມຖວາຍ ຊຶ່ງພັດຕາຫານ ມາກໜ້າຫຼາຍຕາມື້ນີ້ ລຸງສວຍຖ່າຍໃຫ້ພີ່ໃຫ້ນ້ອງເບິ່ງ ພາຍໃນປະເທດ ແລະ ຕ່າງປະເທດ. ແກ່ໝູ່ຂ້ານ້ອຍທັງຫຼາຍ ສິ່ງການງານເຖີນ ອິທັງ ທານັງ ມາຕາປິຕຸນັງ ເປຕານັງ ສັບພະສັດຕານັງ ເປຕານັງ ຄູອຸປັດຊາຈາລິຍານັງ ເປຕານັງ ເທວະຕາ ທັກຂິນາ ໂຫນຕຸ ອັນຜົນທານແຫ່ງຜູ້ຂ້າທັງຫຼາຍ ເອົາຍາວໆເດີພີ່ນ້ອງເດີ ເພື່ອອຸທິດ ອັດໃຫ້ເບິ່ງ FC ສູ່ຜູ້ສູ່ຄົນຕິດຕາມ ຂອງບິດາ ແລະ ມານດາ ສາມີ ພະລິຍາ ບຸດຕາ ບຸດຕີ ຄູອຸປັດຊາອາຈານ ແລະ ສັບພະສັດທັງຫຼາຍ ຕາຍຈາກໂລກນີ້ ຖ້າວ່າດວງວິນຍານດັ່ງກ່າວ ຫາກມີອຸປະສັກຂັດຂ້ອງ ມາຮັບເອົາບໍ່ໄດ້ດ້ວຍຕົນເອງ ໝູ່ຂ້ານ້ອຍທັງຫຼາຍ ຂໍຝາກນຳເທບພະເຈົ້າ ເຫຼົ່າເທພາອາລັກທັງຫຼາຍ ມີນາງທໍລະນີເປັນຕົ້ນ ຜູ້ມີຫູແກ້ວຕາທິບ ຈົ່ງໄດ້ນຳເອົາຂ່າວສານການກຸສົນອັນນີ້ ໄປບອກເລົ່າແກ່ດວງວິນຍານດັ່ງກ່າວມານັ້ນ ບອກວ່າມີຊາວເຂດນາຄຳ ພ້ອມກັນມາ ບ້ານຫາດແນະ ບ້ານບຸງນາດີ FC ສູ່ຜູ້ສູ່ຄົນມາສັງຄະທານເພນ ຢູ່ທີ່ວັດບ້ານແດງເຮົາເດີ ໄປຫາດວງວິນຍານດັ່ງກ່າວມານັ້ນ ຖ້າຮູ້ຊາບແລ້ວ ຂໍຈົ່ງຖືເອົາຂຶ້ນໄປບັງເກີດຢູ່ຊັ້ນສະຫວັນ ແລະ ນິບພານໃນອະນາຄົດຕະການເບື້ອງໜ້ານັ້ນເຖີນ. ສາທຸ ສາທຸ ປະລິສຸດໂທ ອະນຸໂມທາມິ ສາທຸ. ກໍຖືວ່າ ນັ້ນ ພີ່ນ້ອງເຮົາມື້ນີ້ ພ້ອມກັນຄາລະວະເດີ. ອ້າວ ເຊີນ ເຊີນ ກິນເຂົ້າກິນປາແລ້ວ ກະ ຊິໄດ້ກັບບ້ານໃຜບ້ານມັນບາດນີ້ເນາະ. ກໍຖືວ່າງານນີ້ກໍຖືວ່າສຳເລັດ. ເຊີນແຊບ ເຊີນແຊບ. ຊິໄດ້ອຳລາພາຈາກກັນເມືອບ້ານໃຜບ້ານມັນ ມີຫຼາຍບ້ານມື້ນີ້ທີ່ມາໃນງານສັງຄະທານພາເຂົ້າ. ໂອ້ຍ ມີແຕ່ອາຫານດີໆເນາະເວີຍ. ໂອ້ຍ ເອົາ ເຊີນແຊບ ເຊີນແຊບ. ແມ່ອອກກະອຳລາພາຈາກກັນເມືອບ້ານໃຜບ້ານມັນເດີ ພີ່ນ້ອງເດີ. ເອົາ ເປີດພາບມາບາດນີ້ກະມາພົບມາພໍ້ກັບລຸງສວຍອີກເນາະ. ສັງຄະທານ ຖືວ່າບ້ານນາຄຳນ້ອຍເຮົາ ມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງທຸກຄົນເນາະ ພາຍໃນ ແລະ ຕ່າງປະເທດ ມາເກັບພາບບັນຍາກາດງາມໆ ທາງອາຈານເພິ່ນກະໂຄສະນາ ຖືວ່າຢາກສຽງລົບກວນແດ່ເນາະ ເພາະວ່າມັນເປັນເພິ່ນໂຄສະນາ ກະຖືວ່າເກັບພາບໃຫ້ພີ່ໃຫ້ນ້ອງເບິ່ງນຳກັນມື້ນີ້ ພີ່ນ້ອງຊາວລາວ ທີ່ຢູ່ຕ່າງປະເທດ ຫຼື ພາຍໃນປະເທດ ມື້ນີ້ກະຖືວ່າຂອບບຸນຂອບຄຸນເນາະ ຕິດຕາມລຸງສວຍສະເໝີມາ ເອົາພາບງາມໆໃຫ້ເບິ່ງເດີ. ຖືວ່າຝົນຕົກຟ້າລົງມື້ນີ້ ຖືວ່າບັນຍາກາດສະບາຍດີ ສະບາຍດີ ເຈົ້າ ເຈົ້າ. ຖືວ່າທາງໂຮງທານເຮົານີ້ ໂຮງທານນີ້ບ້ານໃດ ໂຮງທານນີ້? ປາດໂທ້ ມາໄກເນາະ ແຂ່ງຟ້າລອຍຝົນມານີ້ ຂອບໃຈເດີ. ຂອບໃຈ ຂອບໃຈ ໂດຍ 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 ໂດຍ. ຖືວ່າມື້ນີ້ບັນຍາກາດກະຖືວ່າຫຼາຍເນາະ ສົມຄວນແຫຼະ ລົດຈົນບໍ່ມີໝ່ອງຈອດ. ອັດໃຫ້ພີ່ໃຫ້ນ້ອງເບິ່ງເດີ ມື້ນີ້ເດີ ຊາວບ້ານນາຄຳນ້ອຍເຮົາ ເອົາບັນຍາກາດສົດໆ ນີ້ ເພິ່ນຕໍ່ຍອດ ມື້ນີ້ມີການຕໍ່ຍອດ. ບັນຍາກາດງາມໆ ມື້ນີ້ເດີ ພີ່ນ້ອງເຮົາເດີ ເປີດພາບມາທາງນີ້ ໃຫ້ພີ່ໃຫ້ນ້ອງເບິ່ງ ລອບໆວັດ ພີ່ນ້ອງເຮົາ. ເກັບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ. ມື້ນີ້ຖືວ່າມາຮອດຈອດເຖິງແລ້ວເດີ ມື້ນີ້ເດີ ລຸງສວຍມາຮອດແລ້ວ. ໂບກໄມ້ໂບກມືໃຫ້ເພິ່ນແດ່ເດີ ພີ່ນ້ອງເດີ ມື້ນີ້ສະບາຍດີເດີ. ເຈົ້າ ເຈົ້າ ເຈົ້າ. ມື້ນີ້ແຂ່ງຝົນມາເນາະ. ເປີດພາບມາທາງຄູບາອາຈານເພິ່ນມື້ນີ້ ມາທຳບຸນພີ່ນ້ອງມື້ນີ້. ຝົນຕົກກະແຂ່ງ ນ້ຳແກ່ງກະລອຍ. ເອີ້ນເພິ່ນແດ່ເດີ ກິນເຂົ້າຈີ່ເດີ ເອີ້ນແດ່ເດີ. ໂດຍ ໂດຍ ໂດຍ. ບັນຍາກາດສົດໃສມື້ນີ້. ເຈົ້າ ເຈົ້າ ສະບາຍດີ ສະບາຍດີ ສະບາຍດີທຸກຄົນ. ຫາກໍຮອດບໍ່ຫັ້ນ? ໂດຍ. ແມ່ອອກພໍ່ອອກເຮົາກຳລັງມື້ນີ້ແຂ່ງພ້າລອຍຝົນມາ ຢາງຮົ່ວຢາງໂປດມາ ຊິອັດເປັນຂັ້ນຕອນໃຫ້ພີ່ໃຫ້ນ້ອງເບິ່ງເດີ ມື້ນີ້ເດີ ທຸກໝ່ອງທຸກທາງ. ບັນຍາກາດ ຝົນຕົກຮຳມື້ນີ້ເດີ ພີ່ນ້ອງເຮົາ. ຝົນຕົກຮຳຍ້ອຍ ຖືວ່າປຽກ. ອຳລາພາຈາກກັນແລ້ວແລ້ວ ພີ່ນ້ອງເດີ ນີ້. ຢູ່ດີມີແຮງ ໂຊກດີ ໂຊກດີເດີ FC ສູ່ຄູ່ສູ່ຄົນເດີ. ເດີນທາງດ້ວຍຄວາມປອດໄພ. ມື້ນີ້ກໍຖືວ່າແລ້ວແລ້ວເນາະ ພີ່ນ້ອງເຮົາອຳລາພາຈາກກັນເມືອບ້ານໃຜບ້ານລາວ. ຂໍຂອບອົກຂອບໃຈພີ່ນ້ອງ FC ສູ່ຄົນເດີ ສູ່ຄູ່ສູ່ຄົນມື້ນີ້. ຖ່າຍໄປອາເມລິກາພຸ້ນ. ໂດຍ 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 ກັບແລ້ວ ໂດຍ ກັບແລ້ວ ກັບແລ້ວ ກັບແລ້ວເດີ ພີ່ນ້ອງເດີ ພາຍໃນປະເທດ ແລະ ຕ່າງປະເທດ ມື້ນີ້ຊິກັບເມືອບ້ານເມືອຊ່ອງກ່ອນ. ໃຊ້ລົດເຈົ້າ ລົດຄັນນີ້ນະ. ມື້ນີ້ກໍຖືວ່າສຳເລັດເສັດສິ້ນ ພີ່ນ້ອງເຮົາສູ່ຄູ່ສູ່ຄົນ ຊັ້ນກະເມືອບ້ານໃຜບ້ານລາວເດີ ພີ່ນ້ອງເຮົາເດີ. ພີ່ນ້ອງທັງຕ່າງປະເທດຕິດຕາມເບິ່ງຕາມຊົມນຳກັນເດີ. ມື້ນີ້ກໍຖືວ່າງານເຮົານີ້ກໍສຳເລັດໄປແລ້ວ ລ້ຽງເຂົ້າປາອາຫານກັນ ກໍຖືວ່າເມືອບ້ານໃຜບ້ານລາວ ມາກໜ້າຫຼາຍຕາພີ່ນ້ອງເຮົາ ຢູ່ທີ່ວັດສີບຸນເຮືອງ ເມືອງໄຊພູທອງເດີ ພີ່ນ້ອງເດີ ສະຫວັນນະເຂດເດີ ມື້ນີ້ເດີ ພີ່ນ້ອງເຮົາ. ຖືວ່າເວລານາທີນີ້ເນາະ ຖືວ່າຈົບແລ້ວພິທີຂອງພວກເຮົາເນາະ. ຖືວ່າເບິດ ມື້ນີ້ກໍຊິໄດ້ກັບບ້ານໃຜບ້ານມັນ ບໍ່ໄດ້ມີຫຍັງເນາະ ຂໍອວຍໄຊອວຍພອນບັນດາແຂກເນາະ ເຈົ້າພາບເຈົ້າສັດທາ ເມືອແລ້ວມື້ນີ້ ທຸກຄົນເນາະ ມາຮ່ວມມື້ນີ້ ຂໍເດີນທາງປອດໄພ ບໍ່ພົບບັນຫາ. ສະບາຍດີເດີ. ຂໍສິ່ງສັກສິດທັງຫຼາຍ ເຈົ້າ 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 ຈົ່ງນຳປົກປັກຮັກສາ ມີອາຍຸໝັ້ນຂວັນຍືນ. ພີ່ນ້ອງເຮົາ ການມາທຳບຸນມື້ນີ້ ລຸງສວຍກັບບ້ານກັບເຮືອນແລ້ວເດີ ກັບແລ້ວມື້ນີ້ ກະຊິປິດຄລິບໄວ້ພໍພຽງສ່ຳນີ້ເນາະ. ນ້ຳຈັ່ງຂຶ້ນ ເອົາສ່ຳນີ້ແຫຼະ ກະຂໍໃຫ້ຝາກພີ່ຝາກນ້ອງເນາະ ຕິດຕາມລຸງສວຍແດ່ເດີ ພີ່ນ້ອງເດີ. ມື້ນີ້ມາທຳບຸນຢູ່ບ້ານນາຄຳນ້ອຍ ມື້ນີ້ກະກັບແລ້ວເນາະ ຊິກັບບ້ານກັບຊ່ອງ ເມືອບ້ານເມືອເຮືອນ ພ້ອມທີມງານເຮົາ ທັງຄູບາເຮົານີ້ເນາະ ຄູບາອ້ວນເຮົາ. ບາຍບາຍ. ເອົາ ມື້ນີ້ກະຊິໄດ້ຢຸດພໍພຽງສ່ຳນີ້ພີ່ນ້ອງ ເບິ່ງຄລິບຕໍ່ໆໄປອີກເນາະ. ກະຖືວ່າຂອບຄຸນຂອບຄຸນເດີພີ່ນ້ອງ FC ສູ່ຜູ້ສູ່ຄົນ ໃຫ້ກຳລັງໃຈລຸງສວຍສະເໝີມາເນາະ ບໍ່ໄດ້ປະ ລ້ຽງແບ້ ສະບາຍ. ຖືວ່າມື້ນີ້ກະມາຮອດນີ້ ລຸງສວຍກະພ້ອມທີມງານ ມື້ນີ້ກະກ່າວຄວາມວ່າສະບາຍດີ.